ມາ ດຽວລີຊິພາລອງມາເບິ່ງໝາກແຕງ ໜ້າຊິມີແລ້ວແຫຼະ ເພາະວ່າໄດ້ຍິນອັນພີ່ນ້ອງລີວ່າຢູ່ບ່ອນນີ້ມີວ່າຊັ້ນ ແຖວນີ້ແຫຼະ ຊອກເບິ່ງກ່ອນ. ນີ້ ເຫັນແລ້ວຈ້າ ອູ້ ສຸເຈົ້າ ອັນນີ້ໜ່ວຍໜຶ່ງ ແຕ່ວ່າມາເບິ່ງອັນນີ້ ປ້າ ເສຍດາຍແຮງ ເປັນອັນນີ້ເລີຍ ປ້າຍ ໂຕໜູນີ້ເນາະ ມຶງເສັດ ມຶງເສັດ ກິນໂລດ ກິນໂລດ ດຽວຊິເອົາກັບມາປ້າມັນ ໄປ ມາ ປ້າ ເບິ່ງ ຂີ້ມັນຍັງຢູ່ນີ້ພີ່ນ້ອງເອີຍ ແຕ່ວ່າລີກໍຊິເອົາມັນ ແບ່ງກັນກິນ ແຮງວ່າໝາກແຕງບໍ່ມີແລ້ວ ແຮງມາກິນ ດີຊິປາດຖິ້ມອັນນີ້ມັນກ່ອນນະ ເອົາໂຕນີ້ ບໍ່ລ້າງເດ້ ບໍ່ລ້າງເດ້ ບໍ່ກິນ ເອົາເສື້ອເປັນຕົວຊ່ວຍ ໝາກແຕງໄຮ່ ຮອບແລກຂອງປີນີ້ທີ່ວ່າຊິໄດ້ກິນໝາກແຕງນີ້ນະ ຫວານ ເອົາຊີ້ນງົວມາແລກກໍບໍ່ຍອມກັນເລີຍ ແຊບ. ໝົດແລ້ວ ກັບໄດ້ ແຊບ ອີກປະມານ 20 ປາຍມື້ 20 ປາຍມື້ ດຽວລີຊິມາເປໝາກແຕງໃຫ້ທຸກຄົນໄດ້ເບິ່ງ ມາເກັບໝາກແຕງກັບເຮືອນນີ້ນະ ເລີ່ມແດດແລ້ວ ປະມານ 7 ໂມງປາຍ ເບິ່ງແຕ່ແດດ ຂຶ້ນເຂົາອີກແລ້ວ ເບິ່ງແຕ່ພູຊິຍ່າງເມືອ. ຄວາມສຸກຂອງການມາໄຮ່ກະຊ່ວງນີ້ນີ້ແຫຼະ ຊ່ວງທີ່ວ່າເຂົ້າເລີ່ມງາມ ມາຊອກຢູ່ຊອກກິນ ມາເອົາຍອດຜັກນ້ຳ ມາເກັບໝາກແຕງ ມາເອົາສາລີ ສ່ຳນີ້ແຫຼະຊີວິດເຮົາ ເມື່ອຍຂຶ້ນພູ. ແບບໝາກແຕງອັນນີ້ນະ ມັນຊິບໍ່ຄືໝາກແຕງຢູ່ໃນຕະຫຼາດເດ້ເຈົ້າ. ໝາກແຕງຢູ່ຕະຫຼາດມັນຊິບໍ່ຫອມ ອັນນີ້ນະ ມັນຊິມີຄວາມຫອມ ຄວາມກອບ ຄວາມນຸ້ມຢູ່ໃນອີກ. ໃຜຍັງບໍ່ເຄີຍຊິມໝາກແຕງໄຮ່ ມາລອງຊິມ ແຕ່ວ່າຊິໃຫ້ແຊບສຸດ ຕ້ອງເດັດຢູ່ກົກ ແລ້ວກະກິນພ້ອມ. ຖ້າເດັດແລ້ວເອົາໄປໄວ້ມື້ໜຶ່ງສອງມື້ ລົດຊາດປ່ຽນ ບໍ່ແຊບ. ແຊບແຕ່ກໍບໍ່ພໍແລ້ວ. ເຂົາເຈົ້າຂີ່ລົດຈິງ ກຳລັງຊິໄປໄຮ່ຊິບໍ ນີ້. ເມື່ອຍຂຶ້ນພູ ເບິ່ງແຕ່ພູຊິຂຶ້ນໄປນະ.